ທ່ານປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ພ້ອມດ້ວຍຄະນະ ເດີນທາງເຖິງນະຄອນຫຼວງໂຕກຽວ ເພື່ອເຂົ້າຮ່ວມກອງປະຊຸມສາກົນວ່າດ້ວຍອະນາຄົດຂອງອາຊີຄັ້ງທີ 30. ໃນຕອນແລງວັນທີ 29 ພຶດສະພາ 2025 ທ່ານ ທອງລຸນ ສີສຸລິດ ປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ພ້ອມດ້ວຍຄະນະ ໄດ້ອອກເດີນທາງໄປເຖິງນະຄອນຫຼວງໂຕກຽວ ປະເທດຍີ່ປຸ່ນ ເພື່ອເຂົ້າຮ່ວມກອງປະຊຸມສາກົນວ່າດ້ວຍອະນາຄົດຂອງອາຊີຄັ້ງທີ 30. ການຢ້ຽມຢາມໃນຄັ້ງນີ້ ໂດຍໄດ້ຮັບການເຊື້ອເຊີນຂອງສຳນັກຂ່າວນິກເກອິ ປະເທດຍີ່ປຸ່ນ ເພື່ອເຂົ້າຮ່ວມກອງປະຊຸມສາກົນວ່າດ້ວຍອະນາຄົດຂອງອາຊີຄັ້ງທີ 30 ປະຈຳປີ 2025 ພາຍໃຕ້ຫົວຂໍ້ ການເປັນຜູ້ນຳຂອງອາຊີ ທ່າມກາງສະພາບການຂອງໂລກທີ່ບໍ່ມີຄວາມແນ່ນອນ. ໃນໄລຍະການເຄື່ອນໄຫວຢ້ຽມຢາມຢູ່ປະເທດຍີ່ປຸ່ນໃນຄັ້ງນີ້, ທ່ານປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ຈະເຂົ້າຢ້ຽມຄຳນັບສົມເດັດເຈົ້າຈັກກະພັດນາລຸຮິໂຕະແຫ່ງປະເທດຍີ່ປຸ່ນ, ພົບປະສອງຝ່າຍກັບພະນະທ່ານ ອິຊິບະ ຊິເງລຸ ນາຍົກລັດຖະມົນຕີແຫ່ງປະເທດຍີ່ປຸ່ນ.